ມື້ນີ້ຊາວບ້ານພະລານເໜືອເຮົາໄດ້ຕັ້ງກອງບຸນກອງເຂົ້າຂຶ້ນເນາະ ສືບສານຕຳນານຮີດຄອງປະເພນີບ້ານ ເຄີຍເຮັດຜ່ານມາແຕ່ລະປີແຕ່ລະປີຫັ້ນນະ. ຫຼັງຈາກເກັບກ່ຽວເຂົ້າແລ້ວ ກໍໄດ້ໂຮມເຂົ້າຂອງຊາວບ້ານ ເພື່ອມາສູດຂວັນເນາະ. ຈັ່ງຊັ້ນແລ້ວເພິ່ນຈຶ່ງເອີ້ນວ່າບຸນກອງເຂົ້າ ຫຼືວ່າບຸນສູດຂວັນເຂົ້າ. ນີ້ແຫຼະ ເບິ່ງຊາວບ້ານພະລານເໜືອເພິ່ນເຮັດ ພໍ່ໃຫຍ່ທອງດຳກໍມາຮ່ວມເພິ່ນ ມາເຮັດມາທຳນຳເພິ່ນຄືກັນ. ສີສັນກອງເຂົ້າກໍແນວນີ້ແຫຼະ ໃຫ້ພີ່ໆນ້ອງໆເພື່ອນໆທັງຫຼາຍເບິ່ງນຳພໍ່ໃຫຍ່ທອງດຳເດີ ວ່າອັນສວຍສົດງົດງາມປານໃດ ປະເພນີບ້ານພະລານເໜືອເຮົາເນາະ ເຄີຍເຮັດຜ່ານມາແຕ່ລະປີແຕ່ລະປີຫັ້ນນະ.